ສະບາຍດີລູກຄ້າເນາະ, ມື້ນີ້ຊິມາຣີວິວສູບ G3L ກໍສູບໃຫຍ່ດຳຄໍສູງເນາະ, ຫາກະມາຮອດມື້ນີ້ເດີ. ໂລະດຶງທາງລຸ່ມເດ້. ມີບາງຄົນກໍຢາກວ່າ ຫຼາຍຄົນກໍມັກແຕກຕ່າງກັນເນາະ, ບາງຄົນກໍຢາກໄດ້ໂຕດຶງເທິງ ບາງຄົນກໍຢາກໄດ້ໂຕດຶງລຸ່ມວ່າຊັ້ນເນາະ. ມີຄົບເດີ ໂຕນີ້ ໂຕໃຫຍ່ສຸດ G3L. ສ່ວນໂຕນີ້ແມ່ນໂຕສູບໃຫຍ່ທຳມະດາ ໂຕສີດຳຄໍສູງຫັ້ນເນາະ. ນີ້ເລີຍ ອັນນີ້ເຮົາຊິມາຣີວິວ ຊິມາປະກອບເນາະ. ສາຍເນາະ ສາຍຈະເປັນຫົວໃຫຍ່ເດີ ເຮົາສັ່ງເປັນຫົວໃຫຍ່ເລີຍ. ລາຄາກໍຊິຕ່າງ ຊິຂຶ້ນຕ່າງເກົ່າໜ້ອຍໜຶ່ງເນາະ. ນີ້ແມ່ນຫົວໃຫຍ່ຊີ້ ນີ້ຈະແມ່ນເກພັດລົມມັນ ປະກອບເອົາໄວ້ໄວ ປະກອບສູບໜຶ່ງບໍ່ໄດ້ຍາກ. ໂຕນີ້ແຫ້ງນາທີດຽວກໍແລ້ວ ໂຕນີ້ປະມານ 2-3 ນາທີແຫຼະ ແຕ່ໂຕໃຫຍ່ສຸດນາທີດຽວແລ້ວ. ແລ້ວແຕ່ເຮົາຊິປະກອບໂຕໃດກ່ອນ ແຕ່ພໍ່ຄ້າແທ້ມັກປະກອບໂຕນີ້ກ່ອນ ນີ້ ປະກອບໂຕນີ້ກ່ອນນະ. ຫຼັງຈາກຫັນໄດ້ໜ້ອຍໜຶ່ງແລ້ວເນາະ ຫຼັງຈາກຫັນໄດ້ໜ້ອຍໜຶ່ງແລ້ວເນາະ ມີແຕ່ເອົາກະແຈຫັ້ນເອົາ ມີກະແຈຢູ່ນີ້ເດ້ ມີກະແຈຢູ່ນີ້ ເອົາກະແຈຫັ້ນເອົາເດີ. ນີ້ ສຸດໃສ່ ອັນເລີຍ. ຈາກນີ້ເອົາກະແຈຫັ້ນ ຕອນນີ້ແໜ້ນແລ້ວເນາະ ມີເກັບພັດລົມໃສ່. ພໍ່ຄ້ານີ້ຢາກແນະນຳໃຫ້ເຮັດຕາມລຳດັບຊີ້ແລ້ວມັນຈຶ່ງແໜ້ນດີ ລົມມັນຊິບໍ່ອອກ ຊິບໍ່ມາຫັນຫຼາຍເທື່ອເນາະ. ນີ້ເກັບພັດລົມໃສ່ນີ້. ແລ້ວຫັນສ່ຳໃດສ່ຳໜຶ່ງເນາະ ມັນຫັນບໍ່ໄປລະ ມັນແໜ້ນ ຫັນບໍ່ໄປລະ ກະແຈຫັນ ແຈສຸກໃສ່ ນີ້ ແຈໂຕນີ້ສຸກໃສ່ ຫັນ ນີ້ມັນແໜ້ນແລ້ວເນາະ ນີ້ ຮຽບຮ້ອຍແລ້ວ ມີແຕ່ໃສ່ໂຕນີ້ ນີ້ ບໍ່ໄດ້ຍາກ ສາມຂັ້ນຕອນ ສາມຂັ້ນຕອນ. ນີ້ມັນຊິເສດອັນໜຶ່ງ ມັນຊິມີນັອດຈັບຢູ່ນີ້. ນັອດຈັບສອງອັນນີ້ນະ ສຸກແລ້ວເລີຍນີ້. ຮູມັນມີສາມຕາ ມັນມີຮູເຄິ່ງກາງນີ້ ເອົາໂຕນີ້ໃສ່ ໃຫ້ມັນຊື່ກັບຮູເຄິ່ງກາງນີ້ ພໍດີກັບ ນີ້ແໜ້ນແລ້ວເນາະ ໄດ້ປະມານນີ້ນີ້ເນາະ. ນີ້ເດີ ນີ້ ຮຽບຮ້ອຍ. ໃຫຍ່ອີກອັນໜຶ່ງ G3L ໂຕໃຫຍ່ສຸດເດີ ໂຕລາຍທາງນີ້ ນີ້ ໂຕນີ້ງ່າຍ ປະກອບນາທີດຽວກໍແລ້ວ ໂຕນີ້ນະ ນາທີດຽວກໍແລ້ວ ງ່າຍສຸດລະ ບັນດາສູບນີ້ນະ ປະກອບໂຕນີ້ນະ. ທຳອິດຄືເກົ່າ ທຳອິດໃສ່ໂຕນີ້ກ່ອນ ໃສ່ສາຍມັນກ່ອນ. ກໍໃຫ້ ເວລາເຮົາຫັນສ່ຳໃດສ່ຳໜຶ່ງ ເຮົາກໍເອົາກະແຈໃສ່ເດ້ ກະແຈນີ້ໃສ່. ຫັນແໜ້ນເນາະ ໂຕນີ້ຮຽບຮ້ອຍ ຫັນແໜ້ນແລ້ວໂຕນີ້. ບາດນີ້ເອົາໂຕນີ້ໃສ່ ເອົາເກພັດລົມອັນນີ້ຕຳໃສ່. ຕຶງຈັ່ງຊີ້ນະ ຫັນມັນແໜ້ນໆ ແລ້ວກໍເອົາໂຕນີ້ໃສ່ ກະແຈຄືເກົ່າ. ນີ້ແໜ້ນເລີຍນີ້ເນາະ ນີ້ແຫຼະ ສອງອັນນີ້ ໜຶ່ງ ສອງ ໜຶ່ງສາຍ ສອງເກພັດລົມ ແໜ້ນຮຽບຮ້ອຍ ແລ້ວກໍເອົາໂຕນີ້ໃສ່ ກອງການມາໃສ່. ໂຕນີ້ບໍ່ຕ້ອງຫັນແໜ້ນຫຼາຍເດີ ສ່ຳໃດສ່ຳໜຶ່ງພໍ ສຸກໃສ່ນີ້ ຫັນໄປ ໄວ້ໂຕນີ້ນະ. ໃຫ້ມັນຕຶງໆພໍ ບໍ່ຕ້ອງຫັນຫຼາຍ ຈັກໜ້ອຍກຽວມັນຊິຫຼຸດ. ລ້ວກະໂຕສຸດທ້າຍ ໂຕນີ້ເນາະ ຊຸກໃສ່ເດ້ ຊຸກໃສ່ຈັ່ງຊີ້ ຕຶບ ໃຫ້ມັນໄດ້ສ່ຳໃດສ່ຳໜຶ່ງເນາະ ແລ້ວໝູນເລີຍ ນີ້ ໄດ້ເລີຍໂຕນີ້ນະ ແໜ້ນແລ້ວເດ້. ໂຕນີ້ວິທີປະກອບໂຕນີ້ນະ ບໍ່ໄດ້ຍາກເນາະ ນີ້ ສູບໃຫຍ່ ຄວາມສູງມັນເກືອບສ່ຳກັນ ໂຕນີ້ສູງກວ່າໜ້ອຍໜຶ່ງ. ໂຕນີ້ຈະດຶງລຸ່ມເນາະ ດຶງລຸ່ມ ໂຕນີ້ດຶງເທິງ ແລ້ວແຕ່ເຮົາມັກເດີ ບາງຄົນກໍມັກເທິງ ບາງຄົນກໍມັກລຸ່ມ ແລ້ວແຕ່ເຮົາມັກເນາະ ປະມານນີ້. ທໍ່ມັນກໍຢາກສ່ຳກັນໄດ໋ ໂຕນີ້ໃຫຍ່ກວ່າໜ້ອຍໜຶ່ງຊື່ໆ ທໍ່ໂຕນີ້ໃຫຍ່ກວ່າໜ້ອຍໜຶ່ງເນາະ. ລັກສະນະເປັນຈັ່ງຊີ້ ອັນນີ້ດ້ານຂ້າງຂອງມັນເນາະ ໃຫ້ເບິ່ງດ້ານຂ້າງ ໃຫ້ເບິ່ງດ້ານຫຼັງ ດ້ານຫຼັງມັນເດ້ ຊີ້ ທາງຫຼັງ ຂ້າງ ແລ້ວກະດ້ານໜ້າ ຊີ້ ປະມານນີ້ເນາະ ປະກອບບໍ່ຍາກເນາະ. ຖ້າລູກຄ້າຜູ້ໃດທີ່ຍັງຕ້ອງການນະ ລຸ້ນນີ້ເນາະ ເພາະວ່າມີຫຼາຍຄົນເຂົາເຈົ້າວ່າ ຖ້າເຄື່ອງມາຮອດແລ້ວບອກເດີ ແຊັດບອກເດີເນາະ. ມື້ນີ້ກໍຣີວິວພາກັນມາເບິ່ງ ແລ້ວກໍກົດໄລກົດແຊເດີ ເພື່ອໃຫ້ຄົນທີ່ຢາກໄດ້ ຈະໂອນຕົ້ນທາງຢ່າງດຽວເດີ ພວກສູບນີ້ເດີ ບໍ່ມີເກັບປາຍທາງ ຈະໂອນແລ້ວແຈ້ງບິນເຮົາຝາກໃຫ້ ວັນຈັນຫາວັນສຸກ ຝາກເຄື່ອງ 12 ໂມງເດີ ບິນອອກ 2 ໂມງ 30 ສົ່ງໃຫ້ລູກຄ້າເນາະ. ໂອເຄ ຂອບໃຈຫຼາຍເນາະ.